ສະບາຍດີພີ່ນ້ອງ ຄ່ຳໆແລງໆ ມາເຮັດໝົກເຫັດເຂັມໃສ່ຊີ້ນໝູກິນ. ແມ່ບ້ານເພິ່ນຊິພາເຮັດ. ມາເບິ່ງສ່ວນຜະສົມ ຊິມີເຫັດເຂັມທອງ, ໝາກເລັ່ນ ຕາມມັກ, ໝາກພິກ, ໃບຂີ້ຫູດ, ຜັກບົ່ວ, ສິງໄຄ, ເຂົ້າເບືອ ແລ້ວກະໝູບົດໃສ່ໄຂ່ເນາະພີ່ນ້ອງ. ແມ່ບ້ານຂີ້ຄ້ານເລີຍບົດເອົາ. ກ່ອນອື່ນເຮົາກະຊິຊອຍສິງໄຄກ່ອນ. ແມ່ບ້ານເພິ່ນຕຳເຂົ້າເບືອຖ້າ. ຖ່າຍຕໍ່ ສ່ວນຜະສົມ ໝາກພິກ, ສິງໄຄ, ເຂົ້າເບືອ ຕຳໃຫ້ທຸກຢ່າງເຂົ້າກັນ ຕຳໃສ່ກັນ ໄປ ເປັດ. ອ້າວ ແຕ່ງຕົວສວຍ ຕຳບັກພິກ ຕົວເປັນຜູ້ຊາຍ. ໃບໝາກຂີ້ຫູດ. ພໍແລ້ວ. ໃສ່ໝາກເລັ່ນລົງໄປ. ຕຳອີກບໍ່ນີ້? ຜົງນົວມາ. ປຸງລົດດ້ວຍຜົງຊູລົດ ຫຼືວ່າແປ້ງນົວ. ຮະ? ວັນເສົາບໍ? ວັນເສົາ ວັນເສົາເຂົາຜັດຂະ. ປາແດກ ໄດ້ຫຍັງບໍ? ແລ້ວກະເກືອ. ຢາກກິນເຂົ້າ ກິນແລ້ວແລ້ວແລງເລີຍບໍ ຫຼືວ່າກິນກະຈຸກກະຈິກບໍ່ໄດ້ໃດ໋. ແຫ້ງເຂົ້າລົງໄປ ໜຶ່ງບ່ວງພູນ ພໍ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍນົວໜ້ອຍ. ອັນນັ້ນບໍ? ປາແດກລົງໄປ. ປາແດກຍັງບໍ່ໃສ່ຫຼາຍ ເຮົາບໍ່ມັກ ບໍ່ຫຼາຍ ສອງບ່ວງ. ຕາມດ້ວຍເກືອໜ້ອຍໜຶ່ງ ເກືອ. ເຂັ້ມບໍ່? ແລ້ວ ບໍ່ເຂັ້ມ ເຈົ້າບໍ່ຕ້ອງຫ່ວງເລີຍນະ. ຕຳຄືເກົ່າ. ມາ ຊອກລົງມາ ໃສ່ຊີ້ນໝູບາດນີ້. ຊີ້ນໝູບົດປະສົມກັບໄຂ່ ຕຳໄຂ່ກະໃສ່ປະມານສອງໜ່ວຍ. ຂ້າມທັກຕຳເອົາ. ໂອ້ ໄຂ່ຫົກໜ່ວຍ. ຂັ້ນຕອນຕໍ່ໄປ ສີກເຫັດເຂັມທອງລົງມາ. ສີກເລີຍ ໂຄເລ ໂຄເລ. ໃຫ້ກຳລັງໃຈໃນການເຮັດຄລິບ ກົດໄລ ກົດແຊໃຫ້ແດ່ ຄອມເມັນພ້ອມ. ຖ່າຍເອົາກ່ອນ ບໍ່ມີເງິນຊື້ຂາຕັ້ງກ້ອງ. ແມ່ສີເຮືອນ ກຸລະສະຕີ ນຸ່ງສິ້ນໄໝບຽງແພ ຍັງແຕ່ບໍ່ໄດ້ບຽງແພ. ແບບບໍ່ໃສ່ຊຸບມືເລີຍ ເຮັດກິນເອງຢູ່ໃນຄອບຄົວ. ເຈົ້າຫັ້ນຊອຍ ໃຫ້ເມຍຊອຍ. ຈະໄດ້ສະ ໃຜຊິຖືກ້ອງ ກັບເຈົ້າ. ຜັກບົວກໍປູກເອງໃນສວນ ບໍ່ໄດ້ຊື້ ກິນໄດ້ລະ. ລົກຫຼາຍເຕີບບໍ່? ກິນໄດ້ແຫຼະເນາະ ກໍລົກກິນແຕ່ວ່າ ເອົາມາປາແດກໜ້ອຍໜຶ່ງມາໃສ່ກັນນຳ. ອ້າວ ເພີ່ມປາແດກອີກ. ໂຄເລ ໂຄເລ. ຜັກບົວນະ ຜັກບົວຍົກລົງມານີ້. ຊິເບິດບໍ່? ເອີ ໃສ່ເທື່ອນ້ອຍ. ເອົາ ຊີ້ພວກນີ້. ດູປະ. ຜູ້ຊ່ອຍ ຜູ້ຊ່ວຍເຊຟ. ອ້າວ. ຕຳເຂົ້າໄປອີກບາດໜຶ່ງ. ໜ້າແມ່ຄົວກ່ອນ. ຕຳເຫິງບໍ່ໄດ້. ສ່ຳນີ້ມັນກໍໄດ້ແລ້ວ. ພໍ ບາດນີ້ ຂັ້ນຕອນຈີກໃບຕອງ ຫໍ່. ຫຼັງຈາກນັ້ນເຮົາກໍມາເຊັດໃບຕອງ ເພື່ອວ່າຊິເຮັດເປັນຫໍ່ ເປັນໝົກ. ຫໍ່ໝົກ ເອົາຫໍ່ບາດນີ້. ຫໍ່ໃຫຍ່ໆ ເພາະວ່າມີໃບຕອງ. ສວຍບໍ່? ດີສຸດ ໄມ້ສຽບລູກຊີ້ນສຽບ. ໝົກທີສອງ.